ເດີນທາງຄັ້ງນີ້ໄດ້ເຊລຟີແດ່ຈັກໜ້ອຍ ແຕ່ວ່າເລື່ອງທຳມະຊາດຍັງມີຄວາມອຸດົມສົມບູນເນາະ. ຕາມເລົ່າຂານກັນມາ ມີໂຕໃຫຍ່ ເຂົາວ່າຢູ່ນີ້ແບບ ຊິເລົ່ານະ ມັນເຮັດຄືແບບ ມັນຄືໄມ້ ຄືຂອນໄມ້ ຄືຂອນໄມ້ ແມ່ນ ຄືຂອນໄມ້ ຊາວບ້ານນະ ຊາວບ້ານຫາປູຫາປາຈັ່ງຊີ້ ເພິ່ນໄປເຄາະ ເຄາະເອົາເຫຼັກເອົາຫຍັງເຄາະ ໂດຍ ພໍດີເລືອດໄຫຼ ເລືອດໄຫຼ ໂອ້ ເຂົາແລ້ວ ພໍດີມັນກໍຮູ້ສຶກເຈັບ ມັນກໍໜີ. ໃນເມື່ອກ່ອນ ມີສິ່ງລຶກລັບຫຼາຍທີ່ສຸດໃນເມືອງກະລຶມ ແຂວງເຊກອງ. ນີ້ຄືພາບບັນຍາກາດບ້ານລັບແລໃນເມືອງກະລຶມ, ເສັ້ນທາງທີ່ຫຍຸ້ງຍາກທີ່ສຸດໃນລາວໃຕ້. ບ້ານລັບແລ ເມືອງກະລຶມ ແຂວງເຊກອງ ສປປ ລາວ. ມື້ນີ້ພວກເຮົາແຈກໝີ່ສາດ ແລ້ວກະກັບຜ້າຫົ່ມເນາະ ພໍ່ແມ່ພີ່ນ້ອງເນາະ. ປາໂທ້ ພໍ່ແມ່ພີ່ນ້ອງເອີຍ ຕອນນີ້ກະທີມງານເຮົາກຳລັງເດີນທາງເນາະ ກຳລັງເດີນທາງໄປໝູ່ບ້ານສະຫຼຸຍອີກຄັ້ງໜຶ່ງເນາະ. ຍັງແວະຖ່າຍຮູບກ່ອນ ມື້ວານນີ້ບໍ່ໄດ້ເຊລຟີຈັກບາດເລີຍ ເພາະວ່າມັນຄ່ຳແຫຼະເນາະ. ອີກຢ່າງມັນກະແບບວ່ານ້ຳໝອກເຕັມມື້ວານນະ ພໍ່ແມ່ພີ່ນ້ອງເອີຍ. ນີ້ ປາ ເບື້ອງນີ້ກະໜ້າຜາ ເບື້ອງນີ້ກະເຫວ ໂອ້ໂທ້ ທ້າທາຍຂະໜາດພີ່ນ້ອງເອີຍ ເສັ້ນທາງ. ໂອ້ ບາງຄົນຖ່າຍຮູບເດີ ນີ້ ອາຈາ ອາຈາ ຫີນຂາວເຫັນບໍ່? ແຕ່ວ່າເລື່ອງທຳມະຊາດນີ້ຍັງມີຄວາມອຸດົມສົມບູນເນາະ ພໍ່ແມ່ພີ່ນ້ອງເນາະ. ເບິ່ງຕິ ເບື້ອງນີ້ກະປ່າໄມ້ຂຽວອຳລຳເລີຍ. ປູ້ນ ສັດປ່ານີ້ຫຼາຍທາງນີ້ນີ້ ຍັງຫຼາຍເດ້ສັດປ່ານີ້. ເອົ້າ ປາໂທ້ ພຸ້ນແຫຼະ ເຮົາຊິຂ້າມໄປເບື້ອງພຸ້ນແຫຼະເນາະ ພໍ່ແມ່ພີ່ນ້ອງເອີຍ. ນີ້ແຫຼະພາບໃນການເດີນທາງຄັ້ງນີ້ ພໍ່ແມ່ພີ່ນ້ອງ ສຸດຍອດເລີຍນີ້. ສະບາຍດີເດີ ສະບາຍດີ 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 ບ່າວຕູນ ບ່າວອານົງ. ເດີນທາງຄັ້ງນີ້ໄດ້ເຊລຟີແດ່ຈັກໜ້ອຍເນາະ ມີເວລາຈັກໜ້ອຍຢູ່ ມີເວລາຈັກໜ້ອຍ. ດຽວເຫັນຕາເວັນມັນດູສູງໜ້ອຍໜຶ່ງນະ ກໍເລີຍບໍ່ຟ້າວປານໃດ. ມື້ວານນີ້ບໍ່ມີເວລາເລີຍເນາະ. ແມ່ນ ທີ່ຈິງມັນກໍຊິຄ່ຳຄືເກົ່າແຫຼະ ເພື່ອໄປຮອດ ແຕ່ເຮົາກໍ ຍັງຄ່ຳຄືເກົ່າ. ມື້ນີ້ຍັງໄດ້ມີເວລາໄດ້ຈອດພັກຜ່ອນ ພັກລົດ ແລ້ວກໍເຊລຟີແດ່ຈັກໜ້ອຍໜຶ່ງ. ເພາະວ່າເບື້ອງນີ້ກໍໜ້າຜາ ເບື້ອງນີ້ກໍເຫວ. ໂທ້ ນີ້ພີ່ນ້ອງເອີຍ ສົມມຸດເນາະ ສົມມຸດວ່າກ້ອນຫີນມັນຕົກມາທັບ ໄປບໍ່ໄດ້ເລີຍເດ້ ບໍ່ໄດ້ເລີຍເລີຍ ທັບເຄິ່ງໜຶ່ງໄປບໍ່ໄດ້. ຄືບ່າວຕູນນະ ຍໍບ່ອນນັ້ນບໍ່ມ່ວນ ພຸ້ນເດ້ ພຸ້ນເດ້ ກ້ອນນັ້ນ. ໂອ້ ໂທ້ ໄປເບິ່ງຄວາມອຸດົມສົມບູນ ພໍ່ແມ່ພີ່ນ້ອງເອີຍ ເສັ້ນທາງ. ໄປ ດຽວເຮົາອອກເດີນທາງກັນຕໍ່ເນາະ. ນີ້ຄືໝູ່ບ້ານລັບແລໃນເມືອງກະລຶມ ແຂວງເຊກອງ ສປປ ລາວ. ສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ທີມງານເຮົາໄດ້ອອກມາຊ່ວຍເຫຼືອຜູ້ທີ່ຖືກຜົນກະທົບຈາກໄຟໄໝ້ບ້ານປະຊາຊົນເນາະ ໃນເມືອງກະລຶມ ແຂວງເຊກອງ ເຊິ່ງວ່າໝູ່ບ້ານສະຫຼຸຍເນາະ ຫ່າງຈາກຕົວເມືອງຕະໂອ້ຍປະມານຢູ່ 85 ກິໂລເນາະ ພໍ່ແມ່ພີ່ນ້ອງເນາະ. ເສັ້ນທາງນີ້ບອກເລີຍວ່າທ້າທາຍແຮງ. ປາໂທ້ ເບື້ອງໜຶ່ງກໍໜ້າຜາ ເບື້ອງໜຶ່ງກໍເຫວ. ມາຄັ້ງນີ້ເປັນຄັ້ງທີສອງເນາະ ຖືວ່າທີມງານສາຍບຸນເຮົາມາແຈກເສື້ອຜ້າໃຫ້ພີ່ນ້ອງທີ່ວ່າຖືກຜົນກະທົບໄຟໄໝ້ເນາະ. ມື້ນີ້ເຮົາມາແຈກກັບບ່າວຕຽງທອງຈາກສະຫວັນນະເຂດເນາະ ພໍ່ແມ່ພີ່ນ້ອງເນາະ. ອໍ ໂທ້ ເບິ່ງຕິເສັ້ນທາງ ບອກເລີຍວ່າ ໂຫດສຸດໆ. ເດີນທາງໃນຄັ້ງນີ້ມີຢູ່ຄັນດຽວເນາະ ພໍ່ແມ່ພີ່ນ້ອງເນາະ. ມື້ວານນີ້ມີສອງຄັນ ແຕ່ວ່າຄັນໜຶ່ງໄດ້ກັບເມືອແລ້ວເນາະ. ແຕ່ບັງໂຈດ ວ່າເຫັນລົດແສງມັນຢູ່ບ່ອນດຽວນະ ບໍ່ໄດ້ໄປໃສ ມັນຢູ່ກັບທີ່ ໄປໃສຈົນເມື່ອຍສຸດ. ເຫັນຕາໂປໂລ ຕາໂປໂລ ໄປໃສບໍ່ໄດ້ ບໍ່ລອດແລ້ວວ່າຊັ້ນ ບໍ່ລອດ ແປຍຸ ເຫັນຂ້ອຍນີ້ແຫຼະ ນີ້ແຫຼະ ແຕ່ເສຍຂອງເຈົ້າ ຂ້ອຍດຽວນີ້ແຫຼະ ຂ້ອຍນີ້ໜັກສຸດ ແມ່ນຂ້ອຍດຽວນັ້ນແຫຼະ. ຕາເວັນນີ້ຈະເບິ່ງ ໃຜຈະບໍ່ຢາກ ເປັນໝອກ ໝ່ອງນີ້ແຫຼະ. ບ້ານລັບແລມີສິ່ງລຶກລັບຫຼາຍທີ່ສຸດ. ສິ່ງທີ່ເຮົາບໍ່ຮູ້ ແລະ ບໍ່ເຫັນ ນັ້ນແຫຼະສິ່ງລັບແລ. ນີ້ກໍຄືເສັ້ນທາງທີ່ເຮົາເດີນເນາະ ພໍ່ແມ່ພີ່ນ້ອງເນາະ. ເບື້ອງໜຶ່ງກໍໜ້າຜາ ເບື້ອງໜຶ່ງກໍເຫວ ແຕ່ກໍມີປະຊາຊົນອາໄສຢູ່ໃນຫ້ວຍໃນຮ່ອງ ກໍມີສິ່ງຫຼາຍຢ່າງທີ່ເຮົາບໍ່ຮູ້ບໍ່ເຫັນເນາະ ພໍ່ແມ່ພີ່ນ້ອງເນາະ. ຕົກນ້ຳກໍໃສໆເດີ. ອັນນະ ຕາມເລົ່າຂານກັນມາ ມີໂຕໃຫຍ່ ເຂົາວ່າຢ່າງນີ້ແບບ ຊິເລົ່ານະ ມັນນອນຕັດນ້ຳເລີຍ ມັນນອນຕັດນ້ຳ ແລ້ວມັນເຮັດຄືແບບ ມັນຄືໄມ້ ຄືຂອນໄມ້ ຄືຂອນໄມ້ ແມ່ນ ຄືຂອນໄມ້ ຊາວບ້ານນະ ຊາວບ້ານຫາປູຫາປາຈັ່ງຊີ້ ເພິ່ນໄປເຄາະ ເຄາະເອົາເຫຼັກເອົາຫຍັງເຄາະ ໂດຍ ພໍດີເລືອດໄຫຼ ເລືອດໄຫຼ ໂອ້ ເຂົາຮູ້ແລ້ວ ພໍດີມັນກໍຮູ້ສຶກເຈັບ ມັນກໍໜີ. ໃຫ້ໜີບໍ່ສວບເອົາ ແຄ່ນີ້ບໍ່ສວບເອົາ. ນ້ຳເລິກກວ່ານີ້ບໍ່? ສະໄໝແບບນ້ຳແລ້ງນະ ຕ່າງປະເທດດອກຂ້ອຍ. ເດ້ໆ ນັ້ນໆໆ ເດ້ໆ ແມ່ນມາຈາກຫັ້ນ. ເນາະ ມານອນໃນຮິມທານ ລຳທານນີ້ເນາະ ລຳທານແບບນີ້ ຫາປູຫາປາຍັງໄດ້ເລີຍ. ນີ້ ມີປາທັງຫຼາຍໃນແຖວລຸ່ມນີ້ ນີ້ນັ້ນແຫຼະ ນີ້ແຖວລຸ່ມແຮງຫຼາຍ. ທີ່ຈິງຢູ່ນີ້ກໍບໍ່ ປານໃດເນາະ ຕ້ອງໄປອີກ ເພາະຢູ່ນີ້ເປັນເສັ້ນທາງໄປ. ແຕ່ຫຼາຍໆ ກໍ ວ້າວ Oh my gosh Oh my gosh. ເສັ້ນທາງທີ່ເຮົາເດີນນີ້ມີແຄ່ສອງໝູ່ບ້ານເນາະ. ບ້ານທີໜຶ່ງຄືບ້ານສະອາງ, ບ້ານທີສອງກໍຄືບ້ານສະຫຼຸຍ, ມີແຄ່ສອງໝູ່ບ້ານເນາະ. ເພາະວ່າເປັນຊົນເຜົ່າກະຕູແດ່ ຕະໂອ້ຍແດ່ ເຂົາຈະປົນກັນເນາະ. ໂທ້ ທາງໜ້ານີ້ກໍເປັນໝູ່ບ້ານເນາະ ແຕ່ວ່າເຂົາເຈົ້າອົບພະຍົບໄປແລ້ວ. ຖ້າວ່າຕອນຍາມແລ້ງໆເນາະ ສີແລ້ງໆ ຫຼືວ່າຍາມແລ້ງ ເຂົາເຈົ້າຈະມາຢູ່ໝ່ອງນີ້ເນາະ ພໍ່ແມ່ພີ່ນ້ອງເນາະ. ໂທ້ ນີ້ແຫຼະຄືບ້ານສະອາງເນາະ ພໍ່ແມ່ພີ່ນ້ອງ. ນີ້ໝ່ອງທີ່ເຮົາມານີ້ກໍຄືໝູ່ບ້ານທີໜຶ່ງເນາະ ທີ່ເຮົາເດີນທາງ. ເບື້ອງຂວາມືກໍເປັນລົດຂອງບໍລິສັດເນາະ ພໍ່ແມ່ພີ່ນ້ອງເນາະ, ເປັນລົດຂອງບໍລິສັດ ເຂົາເຈົ້າມາເຮັດທາງ. ອໍ ໂທ້ ນີ້ເສັ້ນທາງ ຫຼືວ່າພາບບັນຍາກາດຍາມແລງ ສຸດຍອດເລີຍ. ໂອ້ ກັບແປງຮີດ. ໂອ້ ມາລ້າງຢູ່ນີ້ເລີຍ. ຢ່າເດ້. ອັນຕະລາຍ ພີ້ແຫຼະ ເຈື່ອນລົງໄປ. ໂທ້ ນ້ຳທຳມະຊາດ ນ້ຳທຳມະຊາດ. ປ້າ ນີ້ເປັນທໍ່ນ້ຳເດີພີ່ນ້ອງເດີ. ເບິ່ງນີ້ ປ້າ ດູ ດູ ທໍ່ນ້ຳເຂົາ. ໄຫຼແບບ ປ້າໂທ້ ຍັງອີກໜ້ອຍໜຶ່ງຊິຮອດໝ່ອງທີ່ວ່າເຮົາຈະແຈກເຄື່ອງເນາະ ພໍ່ແມ່ພີ່ນ້ອງນີ້ ເຄື່ອງເຮົານີ້. ປ້າ ຂີ້ຝຸ່ນ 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 ຂີ້ຝຸ່ນ. ພຸ້ນແຫຼະ ເສັ້ນທາງກໍບໍ່ງາມດອກເສັ້ນທາງ ເພາະວ່າເສັ້ນທາງ ບ້ານໃດລະ? ບ້ານນີ້ບໍ່? ບ້ານອີ່ຫຍັງລະນີ້? ບ້ານສະອາງ ບ້ານສະອາງ. ເພາະວ່າເສັ້ນທາງນີ້ມີຢູ່ສອງໝູ່ບ້ານເນາະ ພໍ່ແມ່ພີ່ນ້ອງເນາະ. ນີ້ໄປເສັ້ນນີ້ກໍຍັງມີອີກໝູ່ບ້ານໜຶ່ງເນາະ. ນີ້ໝູ່ບ້ານໜຶ່ງ ໝູ່ບ້ານທຳອິດເລີຍນີ້ ບ້ານສະອາງ. ໂອ້ໂທ້ ເຫັນບໍ່? ຜ່ານໄປເມື່ອກີ້ ບ້ານສະອາງ. ໄປອີກເສັ້ນທາງນີ້ແມ່ນໝູ່ບ້ານສະຕຸຍ ສະລຸຍ ບ້ານຕາລຸຍ. ຮະ? ບ້ານຕາລຸຍ ຕາລຸຍ ຕາລຸຍ. ເອີ ເປັນໝູ່ບ້ານທີ່ວ່າເກີດອັກຄີໄຟເນາະ ພໍ່ແມ່ພີ່ນ້ອງເນາະ ໄຟໄໝ້. ໄປ ດຽວເຮົາອອກເດີນທາງກັນຕໍ່ ພໍ່ແມ່ພີ່ນ້ອງເອີຍ. ຕົ້ນໄມ້ແປກນ້ອຍ ພີ່ນ້ອງເຫັນບໍ່ນີ້? ເດີ ຕົ້ນສົນ ຜູ້ໃດຢາກເຫັນນີ້ ຕອນຍັງນ້ອຍໆແບບນີ້ເລີຍນີ້ ແລ້ວກໍໃຫຍ່ໆແບບພຸ້ນ ເຫັນບໍ່? ນັ້ນນະ ແບບນັ້ນ ນີ້ຕົ້ນສົນ ແຕ່ວ່າທາງລາວເຮົາເອີ້ນຕົ້ນໄມ້ແປກເນາະ ພໍ່ແມ່ພີ່ນ້ອງເນາະ. ນີ້ເຫັນບໍ່? ໂອ້ໂທ້ ໂອ້ ຄວາມສັ່ນພີ່ນ້ອງ. ອຸ້ຍ ຕຸ້ຍໆ ຂຶ້ນ ຂຶ້ນ ນີ້ ນີ້ ນີ້ກ່ອນ ເບິ່ງບ່າວຕຽງເພິ່ນບິນໂດຣນພີ່ນ້ອງ. ຫຼັງຈາກນັ້ນກໍ ໂອ້ໂທ້ ພຸ້ນ ໄປແລ້ວ ໄປແລ້ວ ນົກໄປແລ້ວບັດນີ້. ເອີ ປາໂທ້ ພຸ້ນນະ ເສັ້ນທາງທີ່ເຮົາເດີນພຸ້ນມາແຕ່ນັ້ນ ຄົດໂຄ້ງຊ້າຍຂວາ ຊ້າຍຂວາ ຜ່ານຂຶ້ນມາ ຂຶ້ນມາ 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 ແລ້ວຂຶ້ນມາ ຂຶ້ນມາ ພີ້ມານີ້. ໂອ້ຍ ບອກເລີຍວ່າ ຖ້າຜູ້ໃດໃຈບໍ່ເຖິງ ບໍ່ມາກໍໄດ້ເດີ ພໍ່ແມ່ພີ່ນ້ອງ. ນີ້ແຫຼະເສັ້ນທາງທີ່ວ່າລຸຍໄປໝູ່ບ້ານຊົນນະບົດ ທີ່ວ່າບໍ່ມີຄື້ນອິນເຕີເນັດ ຫຼືວ່າບໍ່ມີໄຟຟ້າເນາະ ພໍ່ແມ່ພີ່ນ້ອງເນາະ ທາງນີ້ເນາະ. ໂອ້ໂທ້ ມາເດີນທາງຄັ້ງນີ້ຕ້ອງສະກົວຢ່າງດຽວ ສັນຍານໄຟຟ້າ ຫຼືວ່າສັນຍານອິນເຕີເນັດກໍບໍ່ມີ ພໍ່ແມ່ພີ່ນ້ອງເອີຍ. ສັນຍານໂທນີ້ກໍບໍ່ມີ. ອຸ້ຍ ໂທ້ ພີ້ ປາໂທ້ ຄວາມສູງຈາກໜ້ານ້ຳທະເລກໍ 119 ເມັດເນາະ. ໂອ້ໂທ້ ພຸ້ນນີ້ ທາງນຳບ່າວຕູນ ທາງນຳບ່າວຕຽງ ເພິ່ນຍັງບິນນົກຢູ່ ບິນນົກໃສ່ຖ່ານຢູ່. ໃຈກໍຢາກໄດ້ບິນນົກໃສ່ຖ່ານຄືກັນນີ້ແຫຼະ ພໍໄດ້ບິນພາບມຸມສູງໃຫ້ພີ່ໃຫ້ນ້ອງໄດ້ເບິ່ງ. ຈັກຢູ່ໃສແລ້ວນົກເພິ່ນ ໂທ້ ແຕ່ວ່າທາງເບື້ອງນີ້ນີ້ ບ່າວໂກບອກເລີຍວ່າ ສຸດຍອດ ທ້າທາຍດີ ແບບວ່າຄວາມອຸດົມສົມບູນຂອງທຳມະຊາດຍັງຄົງຄືເກົ່າເດີ ພໍ່ແມ່ພີ່ນ້ອງເດີ. ເບິ່ງຕິ ປາໂທ້ ອັນນັ້ນເປັນຂາວໆ ໝ່ອງນີ້ບໍ່ແມ່ນຫຍັງເດີພີ່ນ້ອງເດີ ດິນມັນເຈື່ອນລົງເນາະ. ປູດໂທ້ ເຫັນບໍ່ ເຫັນບໍ່ ນີ້ ນີ້ ໝ່ອງນີ້ນີ້ ແລ້ວນີ້ຄື ນີ້ເສັ້ນທາງນີ້ ນີ້ຕາມນີ້ແຫຼະ ເຮົາເດີນທາງຕາມນີ້ ແລ້ວກໍຂ້າມພູໜ້ອຍນີ້ໄປອີກ ໄປພຸ້ນ. ໂຫດຫຼາຍ ຕອນນີ້ກໍເປັນເວລາ 5 ໂມງເນາະ 5 ໂມງແລງເນາະ ພໍ່ແມ່ພີ່ນ້ອງເນາະ. ນີ້ ເສັ້ນທາງກະຈາກລຸ່ມໄປພຸ້ນ ຈາກລຸ່ມພຸ້ນໄປຫັ້ນ ຂຶ້ນມາ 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 ຂຶ້ນມາເທິງນີ້ດີເນາະ. ເສັ້ນທາງດີແບບນີ້ເລີຍນີ້ ກໍຖືວ່າດີເນາະ ເພາະວ່າມີຫີນແດ່. ປາດໂທ້ ໄປ ຂອງໃຜຈະໄຟສາຍໄຟເຊວ. ໂອ້ ຮອດແລ້ວ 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 ຮອດໝ່ອງເກົ່າໝ່ອງເດີມ. ມື້ວານນີ້ມາຮອດ 1 ທຸ່ມ ມື້ນີ້ມາຮອດ 18 ໂມງ. ບ່ອນເກົ່າວານນີ້ແຫຼະພີ່ນ້ອງ. ມື້ວານນີ້ກໍແມ່ນ້ອງທະຫານ ມື້ນີ້ບໍ່ມີນ້ອງທະຫານເດ້. ຕາມກັນ ຕາມ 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 ຕາມບ່າວຕູນ ພີ່ນ້ອງເອີຍ. ໂອ້ຍ ບ່າວຕູນພາໄປ ຈັກພາໄປໃສ? ໄປນຳໃນບ້ານ ໃຫ້ເຂົາເຈົ້າໄປກໍໄດ້ບໍ່? ເຫັນວ່າໄປມານຳເພິ່ນ ມາເອົາເສື້ອຜ້າຊີ້ເນາະ. ມືດຄືເກົ່າ ມືດຄືເກົ່າ. ໂອ້ຍ ບໍ່ຕີງເສຍດາຍແຮງ ມາທັນຕາເວັນນີ້ພີ່ນ້ອງ. ໂອ້ ພຸ້ນນະ ຜູ້ ທາງກາງເວັນນີ້ ໂອ້ ເນາະ ເຫັນເບິດ. ມີນ້ຳເຊນະ. ນ້ຳເຊພຸ້ນເດ້ ນ້ຳເຊຂະໝານເດ້ນີ້ ເຊຂະໝານ ໄຫຼໄປສູ່ເຊກອງ ໄຫຼ ມື້ນີ້ກໍເຂົາມາຕາເວັນເຕີບຢູ່. ຈາກນີ້ລະໄຫຼໄປຫາເຊກອງ. ແມ່ນ. ໄປ ປະມານ 200 ເມັດນີ້ເດ້ ຍ່າງໄປຫາບ້ານເຂົາ ໝ່ອງທີ່ວ່າເຂົາເຈົ້າພັກ. ທາງເຂົ້າປ່າເຂົ້າດົງ ແຕ່ເພິ່ນເຮັດຈັກເທື່ອ ທາງລົດເພິ່ນເຮັດແລ້ວ. ມີໜູແລ່ນຢູ່ເນາະ. ໝູ່ບ້ານລັບແລເລີຍກໍວ່າໄດ້ ເພາະລົດໄປບໍ່ຮອດ. ລົດໄປບໍ່ຮອດ ຕ້ອງໄດ້ຍ່າງ. ຕ້ອງໄດ້ຍ່າງອີກ ຈາກໝ່ອງທີ່ວ່າຈອດລົດ ປະມານ 200 ເມັດ. ຫາຄົນມັນ ສາມຄົນນີ້. ມື້ນີ້ພວກເຮົາແຈກໝີ່ສາດ ແລ້ວກະກັບຜ້າຫົ່ມເນາະ ພໍ່ແມ່ພີ່ນ້ອງເນາະ. ໃຫ້ບ່າວຕຽງເພິ່ນແຈກເລີຍ. ມື້ນີ້ບໍ່ມີແນວກິນເດີ ມື້ຄືນນີ້ມີແນວກິນແລ້ວ. ມື້ນີ້ເອົາແນວ ແຈກຮຽບຮ້ອຍພີ່ນ້ອງ ຄົບຮຽບຮ້ອຍ 36 ຄອບຄົວ. ຢ້ານວ່າມັນໜາວ ຕອນດຶກໆມາມັນເຢັນເນາະ. ໂອ້ຍ ມາ ມານີ້ຂໍຖ່າຍຮູບແດ່ຈັກໜ່ອຍ ມາຢືນພີ້ເດີ ມາຢືນພີ້ ຫຼ້າເອີຍ. ບອກເພິ່ນແດ່ ໄປ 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 ໄປເບິ່ງນັ້ນ ເບິ່ງນັ້ນ. ໝົດ ໝົດ ຖ່າຍຮູບ ຖ່າຍຮູບ ໝົດ ໝົດ. ອອກໂທລະທັດ ອອກໂທລະທັດວ່າຊັ້ນ. ໝົດ ໝົດໂຈ້ເດີ ນີ້ໄມ້ພິເສດນີ້ແຫຼະ. ນັ່ງລົງ ນັ່ງລົງ ແລ້ວກໍດັງ. ມາຝັ່ງນີ້ນຳນີ້ ມາຝັ່ງນີ້ ນີ້ ນີ້. ຍັບໄປຖ່າຍຮູບ. ເຂົ້າກັນ ເຂົ້າມາ ເຂົ້າມາ ເຂົ້າມາ. ຖື ຖືໃຫ້ແດ່ ນີ້ຖືຈຸລຸມນີ້. ໃຜມີເຄື່ອງຢູ່ທາງໜ້າເລີຍເດີ. ໃຜມີເຄື່ອງມາທາງໜ້າເດີ. ພໍ່ບ້ານຈັບຂຶ້ນເລີຍ ເຖິງຈະຈັບຂຶ້ນເລີຍ. ໂອເຄ ພໍ່ແມ່ພີ່ນ້ອງຮອດແລ້ວເນາະ ພໍ່ແມ່ພີ່ນ້ອງເອີຍ. ນີ້ກະແຈກຮຽບຮ້ອຍ ຫຼັງຈາກແຈກເຮົາກະ ມານັ່ງເວົ້ານັ່ງຖາມເຂົາເຈົ້າເນາະ ເຫັນບໍ່? ບ່າວຕູນເພິ່ນສຳພາດ ໂອ້ ໂທ້ ນີ້ ໂອ້ ໂທ້ ນີ້ ເດັກນ້ອຍກໍມາຄືກັນ ພີ່ນ້ອງເຫັນບໍ່? ມາເອົາເສື້ອຜ້າເນາະ ເຂົາເຈົ້າມາເອົາເສື້ອຜ້າ. ມື້ນີ້ເຮົາກໍບໍ່ໄດ້ແຈກຂະໜົມເນາະ ມື້ວານນີ້ຮະ ພວກເຮົາແຈກຫຼາຍເດີມື້ວານ ມື້ນີ້ບໍ່ຫຼາຍປານໃດເດີ. ມື້ນີ້ມີແຕ່ວ່າຜ້າຫົ່ມກັບສາດເນາະ ທີ່ພວກເຮົາແຈກເນາະ ພໍ່ແມ່ພີ່ນ້ອງເນາະ. ມື້ວານເຮົາກໍແຈກຫຼາຍແລ້ວ. ຫຼັງຈາກນີ້ກໍຈະມີທີມງານໜ່ວຍໜຶ່ງເນາະ ທີ່ຈະມາແຈກອີກຕື່ມເນາະ ພໍ່ແມ່ພີ່ນ້ອງເນາະ. ໂທ້ ນີ້ແຫຼະ ພາບບັນຍາກາດກະປະມານນີ້ເນາະ ພໍ່ແມ່ພີ່ນ້ອງເນາະ. ດ້ານຫຼັງເຮົານີ້ກະເປັນນ້ຳເຊເດີ ພໍ່ແມ່ພີ່ນ້ອງເດີ ນ້ຳເຊ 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 ເຊຂະໝານນີ້ແຫຼະ. ໂທ້ ທ່ານນຳບ່າວຕຽງເພິ່ນ.